ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ແລ້ວກະກ່າວທັກທາຍສະບາຍດີຕອນເຊົ້າທຸກຄົນ. ຕອນນີ້ປະມານ 7 ໂມງ 8 ໂມງຕອນເຊົ້າເນາະ, ຕອນນີ້ເຮົາຊິໄປອັບເດດທີ່ທີ່ເຮົາສ້າງບ້ານກັນທຸກຄົນ. ຕອນນີ້ກຳລັງຂຸດຂຸມເພື່ອຈະເທເສົາຢູ່. ຕອນນີ້ຊ່ວງນີ້ເປັນກຳມະກອນ ແລ້ວກໍຄ່ອນຂ້າງບໍ່ຄ່ອຍໄດ້ຖ່າຍຄລິບເດີພີ່ນ້ອງເດີ, ເປັນກຳມະກອນໃຫ້ຕົວເອງ. ນີ້ເບິ່ງມື ນີ້ເນາະທຸກຄົນ. ມື້ວານສອງສາມມື້ແລ້ວບໍ່ໄດ້ເຮັດຄລິບ ເພາະວ່າເຮົາຍັງຄາປັບປຸງດິນເນາະ ເພື່ອຊິສ້າງບ້ານກັນ. ຄືບໍ່ແມ່ນວ່າເຮົາສ້າງດຽວນີ້ແລ້ວຈະໃຫ້ມັນສຳເລັດໄປຕອນນີ້ ບໍ່ແມ່ນເນາະ, ເຮົາບໍ່ມີງົບປານນັ້ນ, ເຮົາມີເທົ່າໃດກໍເຮັດໄປກ່ອນນະ. ໂອເຄທຸກຄົນ, ຕອນນີ້ຊິພາທຸກຄົນໄປເບິ່ງກັນ. ນີ້ ແຕ່ນີ້ເດີ ຊາຍແດນ ຈົນໄປຮອດພຸ້ນ ປະມານ 28 ຍາວປະມານ 28 ແມັດເນາະ. ນີ້ ແລ້ວກໍພື້ນທີ່ອ້ອມແອ້ມເນາະ ຮອບໆນີ້ຈະເປັນປ່າໝົດພີ່ນ້ອງ ເຫັນບໍ່ນີ້. ມື້ວານເຮົາຂຸດຈາມ 6 ໂມງແລງ ເຫັນບໍ່ນີ້. ໂອເຄ ໜ້າຈະເລິກປະມານ 90 ຫຼືວ່າແມັດໜຶ່ງ 90 90 ນີ້ເນາະ ຄືເປັນຈຸດເລີ່ມຕົ້ນເລັກໆຂອງເຮົາ. ບໍ່ຮູ້ວ່າມັນຊິແລ້ວປີໃດຟ້າໃດ ແຕ່ວ່າບໍ່ເປັນຫຍັງເນາະ. ຕອນທີ່ເຮົາມີເຫື່ອມີແຮງ ເຮົາຊິເຮັດໄປກ່ອນຫັ້ນນະ. ດຽວເຮົາຊິລໍຖ້າເຮັດຊ່ວງທີ່ເຮົາມີພ້ອມແລ້ວ ຫຼືວ່າມີເງິນກ້ອນໜຶ່ງເປັນ 2-3 ລ້ານບາດ ເຮົາຊິບໍ່ ຄືຊິເປັນໄປບໍ່ໄດ້ ເພາະວ່າຢ່າງທີ່ບອກໄປເນາະ ເຮົາມີເທົ່າໃດກໍເຮົາຊິເຮັດໄປ ຊິເຮັດໄປ ຊິເຮັດໄປນະ. ສົມມຸດວ່າເດືອນນີ້ເຮົາກໍເທເສົາໝົດແລ້ວເນາະ ຖອກເສົາຂຶ້ນໝົດແລ້ວ, ເດືອນຕໍ່ໄປກະ ຄັນມີທຶນມີຮອນກໍຕັດຫຼັງຄາ ຫາຊື້ໄມ້ຊື້ເຫຼັກແມ່ນຫຍັງມາເຮັດເນາະ. ແລ້ວເດືອນຕໍ່ໄປກໍຊື້ອັນນັ້ນເນາະ ກະເບື້ອງແມ່ນຫຍັງມາ ປະມານນີ້ເນາະ. ເຮົາຊິເຮັດໄປ ກະວ່າປະມານ 3 ປີໃຫ້ມັນແລ້ວພີ່ນ້ອງ. ມັນບໍ່ມີງົບເດ້ ຄົນງົບນ້ອຍນະ ຄ່ອຍໆເຮັດໄປ. ຕອນນີ້ກໍນີ້ ນ້ອງໄຊກຳລັງຂຸດຢູ່. ໂອເຄ ຄືສ່ວນຫຼາຍເຮົາບໍ່ຄ່ອຍໄດ້ຈ້າງເນາະ ບໍ່ຄ່ອຍໄດ້ຈ້າງ ເພາະວ່າໂຕໃດທີ່ເຮົາເຮັດບໍ່ໄດ້ ເຮົາຈຶ່ງຈ້າງ, ໂຕໃດເຮົາເຮັດໄດ້ ເຮົາຊິເຮັດເອງເນາະ. ເບິ່ງມືນີ້ ທຸ່ມເທຂະໜາດ. ແລ້ວກໍເປັນຄວາມເຊື່ອອີກອັນໜຶ່ງຂອງຊົນເຜົ່າອາຄາກໍຄືເນາະ ກໍລະນີວ່າບໍ່ທັນມີເມຍ ຫຼືວ່າເວົ້າງ່າຍໆຄືບໍ່ທັນແຕ່ງງານເທື່ອນີ້ ບໍ່ດີສ້າງບ້ານ ແຕ່ວ່າເຮົາບໍ່ຖື ເຮົາບໍ່ຖືເນາະ ເຮົາຈະສ້າງໄປກ່ອນເນາະ. ກະວ່າດຽວອີກ 2-3 ປີ 4 ປີຂ້າງໜ້າ ຖ້າເປັນໄປໄດ້ເນາະ ຫຼືວ່າຖ້າມີຄົນທີ່ພ້ອມເອົາເຮົານະ ພໍດີຊ່ວງທີ່ເຮົາເອົາເມຍ ຫຼືວ່າຊ່ວງແຕ່ງງານກໍເຮົາບໍ່ຕ້ອງໄປນັບໜຶ່ງ ໄປນັບໜຶ່ງໃໝ່ຫັ້ນນະ ເຮົາກໍມີບ້ານຢູ່ແລ້ວ. ນີ້ ອັນນີ້ກໍເປັນຂໍ້ດີເນາະ. ແລ້ວກໍຊ່ວງທີ່ມີ ຢ່າງທີ່ບອກໄປ ຊ່ວງທີ່ມີເຫື່ອມີແຮງແບບນີ້ ເຮົາຕ້ອງລົງມືໂລດພີ່ນ້ອງ. ບໍ່ໄດ້ອວດ ບໍ່ໄດ້ໂມ້ວ່າຕົວເອງເກັ່ງເນາະ ແຕ່ວ່າແບບເຮົາຊິເລີ່ມຕົ້ນຈາກຈຸດເລັກໆແບບນີ້ໄປ ຄ່ອຍໆເຮັດໄປ ຄ່ອຍໆເຮັດໄປ. ປີນີ້ກໍ 27 ປີປາຍແລ້ວ ຮອດປະມານເດືອນສິງຫາປີນີ້ກໍຊິເຂົ້າ 28 ປີແລ້ວເນາະ. ກະວ່າປະມານ 30 ປີກໍໃຫ້ມັນມີບ້ານຢູ່ຫັ້ນນະ ໃຫ້ມັນມີເຮືອນຢູ່ຄືເພິ່ນ. ນີ້ ທີ່ຈິງເຮົາກໍມີເຮືອນຢູ່ແລ້ວ ແຕ່ວ່າຄືນ້ອງໄຊນີ້ແຕ່ງງານເນາະ. ໂດຍທົ່ວໄປແລ້ວຊົນເຜົ່າອາຄາ ນ້ອງໄຊຫຼ້າຈະໄດ້ອອກບ້ານເນາະ ຈະໄດ້ອອກເຮືອນນະ ແຕ່ວ່າເບິ່ງຈາກສະພາບແລ້ວໜ້າຈະເປັນໄປບໍ່ໄດ້ ເພາະວ່າຍັງນ້ອຍເນາະ ກໍເຮັດຫຍັງບໍ່ເປັນຫັ້ນນະ. ເຮົາພໍມີເຫື່ອມີແຮງ ເຮົາພໍມີຄວາມສາມາດໜ້ອຍໜຶ່ງ ກະເຮົາເຮັດ ເຮົາອອກດີກວ່າ. ໂຕນີ້ກໍຈະມີແມ່ ແລ້ວກໍຈະມີຂ້ອຍເນາະ ຢູ່ນຳກັນ. ດຽວຕໍ່ໄປຖ້າເອົາເມຍມາກໍເອົາເມຍມາຢູ່ນຳ. ນີ້ຄືວິມານຂອງເຮົາໃນອະນາຄົດເນາະ. ເຖິງຈະເປັນຫຼັງນ້ອຍໆ ແຕ່ກະພູມໃຈນະ ເຮົາຈະສ້າງດ້ວຍເຫື່ອດ້ວຍແຮງເຮົາເນາະ. ຊີວິດຂອງຂ້ອຍເລີ່ມມາຈາກລົບສູນເດີ ບໍ່ໄດ້ເລີ່ມຈາກສູນນະ. ຕອນກັບມາກໍ ພໍ່ແມ່ກໍຍັງເປັນໜີ້ທະນາຄານແມ່ນຫຍັງຫຼາຍພໍສົມຄວນ. ຕອນນີ້ກໍບໍ່ໄດ້ເປັນແລ້ວເດີທຸກຄົນ ໃຊ້ໜີ້ໝົດແລ້ວ ມີແຕ່ເປັນນຳໜີ້ ເປັນໜີ້ນຳໝູ່ນຳຄູ່ເລັກໆນ້ອຍໆ. ລືມເອົາແບບມາໃຫ້ທຸກຄົນໄດ້ເຫັນກັນເນາະ. ຈະມີ 16 ເສົາເດີທຸກຄົນເດີ ນີ້ທັງໝົດ 16 ເສົາ. ແລ້ວກໍຍັງບໍ່ໄດ້ນັບເຮືອນຄົວ ເຮືອນຄົວເຮົາຈະຕໍ່ອອກໄປອີກປະມານ 4 ແມັດ. ຕອນນີ້ເຮົາບໍ່ຕໍ່ເທື່ອ ເຮົາຊິເຮັດໂຕເຮືອນໂຕບ້ານໃຫ້ນີ້ໃຫ້ມັນແລ້ວກ່ອນ. ດຽວປີໃດເຮົາມີເງິນຂາຍ ຫຼືປີໃດເຮົາມີພ້ອມແລ້ວກໍເຮົາຈຶ່ງເຮັດອອກໄປນີ້ ເພາະວ່າເຮົາບໍ່ໄດ້ມາຢູ່ງ່າຍໆດອກ ກະວ່າເນາະ ກະວ່າປະມານ 3 ປີໃຫ້ມັນແລ້ວນະ. ນີ້ ເຮືອນຄົວນີ້ຈະຕໍ່ອອກໄປນີ້ ແລ້ວກໍອັນນີ້ຈະເປັນຫ້ອງນອນຂອງຂ້ອຍເດີ ໂຕນີ້ ຫ້ອງນອນຂອງຂ້ອຍເນາະ ໜ້າຈະເປັນ 4 ຄູນ 4 ແລ້ວກໍຫ້ອງນອນແມ່ທາງນີ້ 3 ຄູນ 4 ເນາະ ແລ້ວກໍມີສາມຫ້ອງນອນ ສອງຫ້ອງນ້ຳ ແລ້ວກໍມີໜຶ່ງຫ້ອງເຮັດວຽກນະ ໜ້າຈະເຮັດບ່ອນເຮັດວຽກ ເຮັດສະຕູແມ່ນຫຍັງໃນອະນາຄົດເນາະ. ຈຸດນີ້ ຫ້ອງອັນນີ້ ປະມານ 4 ຄູນ 4 ທຸກຄົນ ຈະເປັນຫ້ອງເຮັດວຽກ ຫຼືວ່າຖ້າເປັນ ແລ້ວແຕ່ເບິ່ງຕົວຈິງເນາະ ຕົວນີ້ຍັງບໍ່ແນ່ເທື່ອ ບາງເທື່ອກໍຊິເຮັດຫ້ອງໂຖງເລີຍ ລວບເລີຍ ຫ້ອງໂຖງຢູ່ຕົກຢູ່ທີ່ປະມານ 7 ຄູນ 4 ເດີ ຄັນຊິລວມຫ້ອງນີ້ແລ້ວກະກວ້າງໄປເຕີບ ເພາະວ່າຕົວນີ້ກໍ 4 ຄູນ 4 ເດ້. ນີ້ ມີແບບຢູ່ ແຕ່ວ່າບໍ່ໄດ້ເອົາແບບມາເນາະ ແບບຂຽນເອງເນາະ ອອກແບບເອງ. ນີ້ ທຸກຄົນ ອັນນີ້ກໍເປັນຈຸດເລີ່ມຕົ້ນຊື່ໆເນາະ ຍັງບໍ່ທັນໄດ້ເຮັດຫຍັງເທື່ອ ກະວ່າອີກປະມານ 4-5 ມື້ກໍເຮົາຈະຖອກເສົາ ຖອກເສົາໃຫ້ມັນແລ້ວນະ. ຕອນນີ້ກໍຕັດເຫຼັກ ມັດເຫຼັກມັນຫຍັງແລ້ວແລ້ວ ລໍຖ້າແຕ່ເທເສົາຂຶ້ນ. ໂອເຄ ທຸກຄົນ ນີ້ແຫຼະ ແລ້ວກໍລືມບອກເນາະ ຂະໜາດຄວາມກວ້າງຂອງມັນຈາກຕົວນີ້ ຈາກນີ້ສຸດໄປນີ້ປະມານ 10 ແມັດ ແລ້ວກໍລວງຍາວປະມານ 12 ແມັດເດີ ຍັງບໍ່ນັບລວມເຮືອນຄົວເນາະ. ບໍ່ເຫັນແບບ ດຽວເຮົາໄປເຫັນແບບມາຈາກອັນທາງຢູທູບເນາະ ດຽວຊິໃຫ້ຂຶ້ນມາໃຫ້ເບິ່ງແບບນີ້ແຫຼະ. ນີ້ເນາະ ເປັນບ້ານສະໄຕໂມເດີນ ເປັນທີ່ນິຍົມສຳລັບຄົນໃນປັດຈຸບັນເນາະ. ນີ້ ໄວລຸ້ນເຂົາມານິຍົມກັນ ບ້ານສະໄຕໂມເດີນເນາະ ເປັນຫຼັງຄາສາມສະເຕັບ. ໂອເຄ ນີ້ ບໍ່ຮູ້ວ່າຊິແລ້ວຟ້າໃດປີໃດ ພີ່ນ້ອງເອີຍ ກະເຮັດໄປແບບນີ້ແຫຼະ ຄ່ອຍໆເຮັດໄປ ເພາະວ່າເຮົາກໍບໍ່ໄດ້ເລັ່ງລີບແມ່ນຫຍັງ ແລ້ວປີໃດກໍໄດ້ ເພາະວ່າມີບ້ານຢູ່ແລ້ວນະ. ແລ້ວກໍຈຸດນີ້ກໍຈະເປັນ ນີ້ເປັນເດີ່ນ ເປັນ ກະວ່າເຮົາຊິປູກຜົນລະໄມ້ກິນໝາກເນາະ ຫຼາຍໆຊະນິດ ຊິປູກປ່າແບບນີ້ ເພາະວ່າເປັນຄົນຄ່ອນຂ້າງມັກປ່າ ມັກທຳມະຊາດນະ ກໍເລີຍວ່າເລືອກມາຢູ່ຈຸດນີ້ ຊື້ດິນນຳເຂົາແລ້ວມາບ່ອນນີ້ ແລ້ວກໍໜ້າຈະບໍ່ໄດ້ເຮັດປະມານເດືອນໜ້າເດືອນໃນ ຫຼືວ່າ 2-3 ເດືອນ ໜ້າຈະບໍ່ໄດ້ເຮັດເນາະ. ຫຼັງຈາກທີ່ຖອກເສົາແລ້ວ ແລ້ວກໍໜ້າຈະບໍ່ໄດ້ເຮັດຕໍ່ ເພາະວ່າໜ້າຈະໄດ້ຊື້ດິນ ເພາະວ່າໄດ້ຍິນຂ່າວວ່າມີຊາວບ້ານເຂົາຢາກຂາຍດິນເນາະ ເຮົາຊິໄປຊື້ດິນກ່ອນ ເພາະວ່າອັນອື່ນນີ້ເຮົາເຮັດ ຄ່ອຍໆເຮັດກໍໄດ້ ຄືດິນນີ້ມັນບໍ່ມີເພີ່ມເດ້ ປະຊາກອນໂລກນີ້ນັບມື້ນັບເພີ່ມຂຶ້ນ ແຕ່ວ່າດິນກໍນ້ອຍລົງ ນ້ອຍລົງ ມັນຢູ່ຄືເກົ່າແຫຼະ ມັນບໍ່ເພີ່ມນະ. ເພາະສະນັ້ນ ເວລາເຮົາມີ ຖ້າເປັນໄປໄດ້ ມີທຶນມີຮອນ ເຮົາຊິໄປຊື້ດິນ ເພາະວ່າມື້ວານໄດ້ຍິນຂ່າວວ່າ ໄດ້ຍິນແມ່ບອກວ່າມີຄົນຢາກຂາຍດິນເນາະ ເຮົາຊິໄປເບິ່ງກັນ ແຕ່ຊິອັບເດດໃຫ້ທຸກຄົນໄດ້ເບິ່ງກັນ. ມີພຽງແຕ່ວ່າເຮົາຊິຖອກເສົາໄວ້ ແລ້ວກໍປະມັນ ຕອນໃດເຮົາມີທຶນ ຕອນໃດເຮົາມີເງິນຂາຍ ແລ້ວຄ່ອຍມາເຮັດຕໍ່ ບໍ່ເປັນຫຍັງ ເຮົາບໍ່ເລັ່ງລີບ 30 ໃຫ້ມັນແລ້ວຊະ. ນີ້ກໍ 27 ປີປາຍ ຊິເຂົ້າ 28 ແລ້ວ. ເຈັບຄໍ ມື້ວານນີ້ທົ່ມເທຂຸດອັນນັ້ນ ໃຊ້ເວລາດົນພໍສົມຄວນເນາະ ເຈັບມືໝົດ ເພາະວ່າເຮົາບໍ່ມີເງິນຈ້າງນະ ເຮັດເອງ. ໂອເຄ ໂອເຄ ທຸກຄົນ ດຽວເຮົາຊິອັບເດດໃຫ້ທຸກຄົນໄດ້ເຫັນກັນນີ້ເລີຍວ່າມັນໄປຮອດໃສ ໄປຮອດໃສເນາະ. ໂອເຄ ຊິອັບເດດໃຫ້ທຸກຄົນ ເດືອນໃດເຮົາເຮັດກໍເຮົາຊິອັບເດດໃຫ້ທຸກຄົນວ່າ ຄວາມກ້າວໜ້າຂອງມັນຈະເປັນຈັ່ງໃດຈັ່ງໃດເນາະ ຊິອັບເດດໃຫ້ທຸກຄົນໄດ້ເບິ່ງກັນ. ຈັ່ງຊີ້ແຫຼະທຸກຄົນ ໄວລຸ້ນເນາະ ຝາກໃຫ້ໄວລຸ້ນ ບໍ່ຕ້ອງລໍຖ້າແບບເຮົາມີພ້ອມແລ້ວຈຶ່ງຄ່ອຍເຮັດ. ຄືເຮົາໄດ້ເງິນເດືອນລະເປັນ 3-4 ໝື່ນກໍຢ່ານະ ຄັນເຮົາບໍ່ເຮັດແມ່ນຫຍັງ ບໍ່ໄປລົງໃສ່ອັນໃດອັນໜຶ່ງນີ້ ມັນຈະໝົດໄປ ຖ້າຜູ້ໃດບໍ່ທັນມີຄອບຄົວນະທຸກຄົນ. ເພາະສະນັ້ນ ໂຕໃດເຮົາຄວນຄິດວ່າເຮົາຊິເຮັດກ່ອນນີ້ ເຮັດໄປໂລດ. ຄືບ້ານແມ່ນຫຍັງບໍ່ເປັນສິ່ງສຳຄັນເນາະ ເພາະວ່າຖ້າຜູ້ໃດບໍ່ມີບ້ານ ບໍ່ມີບ້ານນີ້ເປັນປັດໄຈສຳຄັນຂອງຄົນ ແລະ ຂອງທົ່ວໂລກເນາະ. ເພາະສະນັ້ນ ຄວນຈະເຮັດບ້ານແມ່ນຫຍັງໄວ້ກ່ອນ ມັນຊິບໍ່ຫຼຸດລາຄາ. ຄືຊື້ລົດຊື້ລາງແມ່ນຫຍັງມາຢ່າງນີ້ ມັນແຕ່ລະປີນີ້ ຄັນວ່າລົດເນາະ ມັນກໍຫຼຸດລາຄາຢູ່ແລ້ວ. ຄັນບໍ່ຈຳເປັນແທ້ໆ ກໍບໍ່ຕ້ອງຊື້ກໍໄດ້ ຂີ່ລົດຈັກຫ່າງໆໄປກ່ອນ ບໍ່ເປັນຫຍັງ. ດຽວເຮົາຊິອັບເດດໃຫ້ທຸກຄົນໄດ້ເບິ່ງກັນເລື້ອຍໆ ຕິດຕາມເລື່ອງລາວວິຖີຊີວິດຂອງຂ້ອຍເນາະ ໃນແບບຂອງຂ້ອຍເນາະ. ລໍຕໍ່ໄປທຸກຄົນ ແລ້ວເຈີກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ໄປກ່ອນເນາະ ສະບາຍດີ.